ນດອງ ງານດອງຢູ່ໂຮງແຮມໂກສໂມ ງານດອງຫຼານຊາຍ. ຕອນນີ້ແຂກກຳລັງມາ ພິທີກຳລັງເລີ່ມເປີດຮັບແຂກ ຕ້ອນຮັບແຂກ ຢູ່ໂຮງແຮມໂກສໂມ ນະຄອນຫຼວງວຽງຈັນ. ໂອ້ ເຊີນແຂກຫຼາຍຮ້ອຍຄົນຢູ່ນີ້ ແຕ່ວ່າຈັກຮ້ອຍຄົນບໍ່ແນ່ໃຈ ແຕ່ວ່າແຂກກໍຍັງບໍ່ທັນມາເທື່ອ ບໍ່ທັນມາຄົບ ບໍ່ທັນມາໝົດ. ອັນນີ້ຖ່າຍລອບໆ ຖ່າຍເອົາລອບໆໃຫ້ເບິ່ງກ່ອນ.ນີ້ກໍຫຼານຊາຍ. ໂອ້ ສະບາຍດີ. ສະບາຍດີ. ທ່ານ ສີວັນ ບຸນທະລາ ເດີ. ພ້ອມດ້ວຍພັນລະຍາເພິ່ນນະນີ້. ແມ່ນແຕ່ຜູ້ສາວງາມໆເດີມື້ນີ້ພຸ້ນ. ໂອ້ ອາຫານນີ້ ມີແຕ່ແນວແຊບໆເລີຍ. ໂອ້ ອະທິບາຍບໍ່ແມ່ນອາຫານຫຍັງ ມີແຕ່ເບິ່ງເອົາລະທ່ານຜູ້ຊົມເອີຍ. ແລະສິ່ງທີ່ຂາດບໍ່ໄດ້ກໍຄືນີ້ແຫຼະ ເບຍລາວ. ມກິນແລ້ວບາດນີ້ ອາຫານເລີ່ມເປີດແລ້ວ ເລີ່ມກິນແລ້ວເດີບາດນີ້ເດີ ສຽງເພງມ່ວນໆ ກ່ອມແຂກກິນເຂົ້າ. ງານດອງ ງານດອງ ມື້ນີ້ງານດອງຫຼານຊາຍ ສອງຫຼານນີ້ເດີ ນ້າບ່າວກັບຫຼານມື້ນີ້ນະ ນ້າບ່າວກັບຫຼານ. ເປັນເມຍນະ ເມຍຫຼານຊາຍ. ເຈົ້າສາວກັບເຈົ້າບ່າວ ເຈົ້າສາວກັບເຈົ້າບ່າວກຳລັງຊິຍ່າງເຂົ້າ ຍ່າງຂຶ້ນເວທີ. ໃນຂະນະນີ້ຖືວ່າເຈົ້າບ່າວ ແລະ ເຈົ້າສາວ ພ້ອມດ້ວຍເຈົ້າຂອງສະຖານທີ່ທັງສອງຝ່າຍ ກຳລັງກະກຽມເພື່ອຈະກ້າວເຂົ້າສູ່ພິທີ ກໍເພື່ອໃຫ້ແຂກຜູ້ມີກຽດທີ່ເຂົ້າຮ່ວມງານໃນມື້ນີ້ ໄດ້ເປັນສັກຂີພະຍານນຳກັນໃນການສ້າງຄອບຄົວໃໝ່. ຖ້າຫາກພ້ອມແລ້ວ ກໍຂໍຮຽນເຊີນເລີຍ. ຂໍສຽງຕົບມືໃຫ້ກຽດໃຫ້ນຳເຈົ້າບ່າວ ແລະ ເຈົ້າສາວ. ຄ່ອຍໆມາອີກກໍໄດ້ເນາະ ຄ່ອຍໆຫຼັງມາອີກ ຄ່ອຍໆຫຼັງມາອີກ ສະຖານທີ່ຍັງກວ້າງຢູ່ ຄ່ອຍໆຫຼັງມາອີກ. ໃຫ້ສາມພາບເປັນແຈ້ງໆໄປສາກ່ອນ ໃນທ່າຢືນ ເພື່ອຈະໄດ້ບັນທຶກພາບໄວ້ໃຫ້ລຸ້ນສືບທອດໄດ້ເບິ່ງໄດ້ເຫັນ ຍາມພໍ່ຍາມແມ່ແຕ່ງງານ. ສຸກສະບາຍດີບັນດາພໍ່ແມ່ພີ່ນ້ອງ ລຸງປ້າອາ ນ້າບ່າວນ້າສາວທຸກທ່ານ. ກ່ອນອື່ນຂໍສະແດງຄວາມນັບຖືການນຳພັກລັດ, ຂໍສະແດງຄວາມນັບຖືເຈົ້າຄຸນລຸງຕາທັງສອງຕ່າງສອງຝ່າຍ, ຂໍສະແດງຄວາມນັບຖືບັນດາທ່ານແມ່ພີ່ນ້ອງທີ່ໄດ້ເສຍສະຫຼະເວລາອັນມີຄ່າມາຮ່ວມໃນງານວິວາຫະມົງຄົນ ລະຫວ່າງທ້າວ ພອນສັກ ຈັນທະວົງ ແລະ ນາງ ຄຳແພງ ໂພເພັດ. ຄູ່ບ່າວສາວທັງສອງໄດ້ຮັກມັກກັນຕາມຮີດຄອງປະເພນີ ແລະ ທັງສອງກໍໄດ້ຈົດທະບຽນສົມລົດຕາມຖືກຕ້ອງຕາມກົດໝາຍ ແລະ ກໍໄດ້ທຳພິທີທາງສາສະໜາເປັນທີ່ຮຽບຮ້ອຍແລ້ວ ແລະ ມື້ນີ້ກໍຖືວ່າເປັນພິທີທີ່ເປັນທາງການທີ່ມາເຂົ້າຮ່ວມໃນມື້ນີ້. ຂ້າພະເຈົ້າຂໍຕາງໜ້າເຈົ້າພາບທັງສອງທ່ານສອງຝ່າຍ ຂໍສະແດງຄວາມຮູ້ບຸນຄຸນ ແລະ ຄວາມຂອບໃຈເປັນຢ່າງສູງຕໍ່ບັນດາທ່ານພໍ່ແມ່ພີ່ນ້ອງທີ່ໃຫ້ກຽດ ໄດ້ເສຍສະຫຼະເວລາ ແລະ ທັງຊັບສິນມາຮ່ວມໃນງານໃນມື້ນີ້. ການທີ່ບັນດາທ່ານໄດ້ມາຮ່ວມງານໃນມື້ນີ້ ເປັນການທີ່ໃຫ້ຄວາມອົບອຸ່ນ, ເປັນການທີ່ໃຫ້ຄວາມນັບຖື, ເປັນການທີ່ໃຫ້ມາສະໜັບສະໜູນໃນການສ້າງຄອບຄົວໃໝ່ຕອນເຊົ້າ ແລະ ກໍໃນວັນນີ້ເປັນທີ່ຮຽບຮ້ອຍດີທຸກປະການ. ບັນດາທ່ານທີ່ເຄົາລົບ, ເຖິງວ່າທັງສອງໄດ້ຈົດທະບຽນສົມລົດເປັນຄູ່ຜົວສົມເມຍສຳເລັດຖືກຕ້ອງຕາມກົດໝາຍກໍຕາມ, ໃນຕໍ່ໄປຖ້າຫາກວ່າທັງສອງຫາກໄປບໍ່ຊ່າງງານບໍ່ງາມ, ກໍຂໍຝາກຝັງໄວ້ກັບອົງການຈັດຕັ້ງ ທັງຫ້ອງການທາງພາກລັດ ກໍຄືອົງການຈັດຕັ້ງທາງບ້ານ ຊ່ວຍເປັນຫູເປັນຕາ ຊ່ວຍເບິ່ງແຍງການສ້າງຄອບຄົວໃໝ່ຂອງທັງສອງ ເພື່ອຈະໃຫ້ເປັນຄອບຄົວທີ່ມີຄວາມຜາສຸກ, ເປັນຄອບຄົວທີ່ມີສັນຕິສຸກ ແລະ ເປັນຕົວຢ່າງອັນດີໃຫ້ແກ່ເນາະ. ອັນທີໜຶ່ງ ຂ້າພະເຈົ້າຄິດວ່າທັງສອງໄດ້ແຕ່ງງານກັນແລ້ວ ແລະ ກໍຂໍໃຫ້ມີຄວາມ ບັນດາພໍ່ແມ່ພີ່ນ້ອງ ລຸງປ້າອາອາ ທຸກໆທ່ານທີ່ໄດ້ມາໃຫ້ກຽດໃນວັນນີ້ ຈົ່ງມີຄວາມຜາສຸກ ປາສະຈາກໂລກໄພໄຂ້ເຈັບ, ມີແຕ່ຄວາມປາສະຈາກໂລ ມີຄວາມອາຍຸວັນນະສຸຂັງພະລັງທຸກໆທ່ານ. ຂໍຄວາມຄົບທຸກທ່ານບັນດາຕ່າງໆ ພວກຂ້າພະເຈົ້າກໍຂໍອະໄພໃນບັນດາທ່ານທີ່ມາໃນໂອກາດນີ້ ເນື່ອງໃນປີໃໝ່ 2026 ທີ່ຈະມາເຖິງນີ້ ຂ້າພະເຈົ້າກໍເປັນຄົນໜຶ່ງ ກໍຂໍອວຍໄຊໃຫ້ພອນບັນດາທຸກທ່ານ ຈົ່ງມີຄວາມຜາສຸກ ປາສະຈາກໂລກໄພໄຂ້ເຈັບ ໃຫ້ມີແຕ່ອາຍຸວັນນະສຸຂັງພະລັງທຸກທ່ານ. ຂໍຂອບໃຈ. ໃຫ້ຄຳໄຫຼເຂົ້າ. ພ້ອມນີ້ກໍຖືໂອກາດຕາງໜ້າໃຫ້ເຈົ້າພໍ່ລຸງຕາທັງສອງຝັ່ງສອງຝ່າຍ ຂໍຮຽນເຊີນແຂກຜູ້ມີກຽດທຸກພາກສ່ວນທີ່ເຂົ້າຮ່ວມງານໃນມື້ນີ້ ຮ່ວມຮັບປະທານອາຫານຄ່ຳ ເພື່ອເປັນສິລິມຸງຄຸນໃຫ້ຄູ່ສ້າງຄອບຄົວໃໝ່. ຫຼັງຈາກຮັບປະທານອາຫານແລ້ວ ກໍສຸພາບພາກັນກັບເພື່ອໃຫ້ຢູ່ຮ່ວມມ່ວນຊື່ນນຳເຈົ້າບ່າວເຈົ້າສາວສາກ່ອນເນາະ ກໍເພື່ອເປັນສິລິມຸງຄຸນໃຫ້ຄູ່ສ້າງຄອບຄົວໃໝ່ໃນມື້ນີ້. ທຳດ້ວຍສິລະປະຂອງເຮົາຈະຕອບສະໜອງສຽງເພງອັນເບົາໆ ໃຫ້ກັບແຂກຜູ້ມີກຽດທີ່ພວມຮ່ວມຮັບປະທານອາຫານຢູ່ໃນຂະນະນີ້ເນາະ. ຂໍຮຽນເຊີນ ຮຽນເຊີນ. ເອົາ ຈົບ ເອົາ ສະແດງຄວາມຍິນດີເດີ ເຈົ້າພາບເລີຍ ເຈົ້າພາບເລີຍ ສະແດງຄວາມຍິນດີ. ສະແດງຄວາມຍິນດີ ຕາມ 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 ຕາມ. ຂໍຂອບໃຈນຳເຈົ້າບ່າວເຈົ້າສາວ ທີ່ມາເປີດຮອບລະບົບປະຖົມມະເລີກ ແລະ ອີກເທື່ອໜຶ່ງຂໍຂອບໃຈນຳທ່ານບຸນລ້ຽງ ພົນມະວິດ ເຈົ້າຂອງສຽງດັງ ຫົວທຽນກ່ອນ ສຽງຍັງຫຼໍ່ຍັງໃສຄືເກົ່າເນາະ ຄົນກໍຍັງຫຼໍ່ຄືເກົ່າ. ເອົາ ທັງແຂກລຸງແຂກນ້ອງກໍພາກັນຍົກຈອກ ແລ້ວກໍພາກັນດື່ມເດີເນາະ. ຫຼັງຈາກຮັບປະທານອາຫານໄປແລ້ວ ມື້ນີ້ກໍຊິໃຫ້ທາງເຈົ້າພາບເພິ່ນໄດ້ນຳໜ້າພາທາງມ່ວນຊື່ນໄປເລື້ອຍໆ ເອີ້ນວ່າທາງເຈົ້າເງິນພາເຂົ້າ ເຈົ້າພາບພາຟ້ອນ ນຳໜ້າພາທາງໃຫ້ທັງແຂກທຸກກຽດທຸກພາກສ່ວນໄດ້ມ່ວນໄດ້ຊື່ນນຳກັນເນາະ. ຫຼັງຈາກຮັບປະທານອາຫານໄປແລ້ວ ທັງແຂກທຸກກຽດເຮົາກໍຊິພາກັນກັບນະ. ພ້ອມນີ້ຂໍຮຽນເຊີນທຸກຄົນລຸກຂຶ້ນທັງສອງຄຳສອງ ດ.